ມື້ນີ້ກໍເປັນອີກມື້ໜຶ່ງພີ່ນ້ອງເອີຍເນາະ ທີ່ຊ່າງເພິ່ນກໍມາແຕ່ເຊົ້າ ມື້ນີ້ກໍໃນເວລາ 8 ໂມງພີ່ນ້ອງເອີຍເນາະ. ເພິ່ນກໍເດີນທາງມາໄກ ຈາກບ້ານເພິ່ນມາກໍປະມານ 3-4 ກິໂລພີ່ນ້ອງເອີຍ ມາເຮັດເຮືອນ ມັນກໍສາຍແດ່. ມື້ວານນີ້ເພິ່ນຢຸດ ມື້ວານນີ້ບໍ່ໄດ້ມາພີ່ນ້ອງເອີຍ. ແລກໆເພິ່ນວ່າຊິເຮັດໃຫ້ແລ້ວແຕ່ມື້ວານນີ້ແຫຼະເນາະ ແຕ່ກໍພໍດີທາງອັນບ້ານເພິ່ນເກີດອັກຄີໄພເນາະ. ໂດຍ. ເອົາ ສະບາຍດີຊ່າງ. ໂດຍ ສະບາຍດີ. ເກີດອັກຄີໄພກະອັນທີ່ຊຸມເຮົາເດົາກັນໄວ້ ວ່າສົງໄສເປັນເຮືອນພີ່ນ້ອງຊ່າງ ແມ່ນເປະເລີຍແມ່ນບໍ່? ແມ່ນ. ເນາະ ພີ່ນ້ອງທາງເມຍ ພີ່ນ້ອງທາງເມຍ ທາງແມ່ ທາງແມ່ ທາງເມຍກໍແມ່ນ ທາງແມ່ກໍແມ່ນ. ໂອ້ ໄຟໄໝ້ເຮືອນເລີຍຕິ? ໂດຍ. ອັນຕະລາຍເນາະ. ເລີກຂຶ້ນເຮືອນຂຶ້ນຊານນີ້ ເຈົ້າຄິດວ່າວັນໃດມັນເໝາະ? ວັນສຸກ ກະວ່າກ່ອນຫາກຽມແດ່. ວັນເສົາໄດ້ບໍ່? ເລື່ອນໄປວັນເສົາ. ຫຶ? ວັນເສົາໄດ້ບໍ່? ວັນເສົາ ວັນເສົາໄດ້ບໍ່ຊ່າງ? ຮະ? ວັນເສົາໄດ້ບໍ່? ວັນເສົາບໍ່? ເອີ ເພາະວ່າ ອັນວັນເສົານີ້ ເບິ່ງອັນນັ້ນເດືອນນີ້ດີຈັກ ເອີ ເບິ່ງເດືອນກ່ອນ ຫາເລີກຫາຍາມດີໆກ່ອນ. ຄັນວ່າເຊົ້ານີ້ໄປຊື້ໄກ່ແຕ່ເດິກເລີຍ ແຕ່ເດິກຢ້ານບໍ່ທັນ ເຂົາຂາຍອອກ. ເອີ ກະກຽມໄວ້ແຕ່ເຊົ້າເລີຍພີ່ນ້ອງເອີຍ. ຂ້ອຍຜູ້ດຽວ. ກຽມໄວ້ ກຽມໄວ້ເນາະ. ໂດຍ. ຫາເລີກຫາຍາມ ແຕ່ວ່າມື້ນີ້ກະຊິແລ້ວແລ້ວແຫຼະ ເຮືອນນະ ກະວ່າເນາະ. ແລ້ວ ແລ້ວໆ ພີ່ນ້ອງເອີຍ ເບິ່ງ ຄັກອີ່ຫຼີຫຼໍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະເປັນອີກມື້ໜຶ່ງ ພີ່ນ້ອງເອີຍເນາະ ທີ່ຊ່າງເພິ່ນກະມາແຕ່ເຊົ້າ ມື້ນີ້ກະໃນເວລາ 8 ໂມງ ພີ່ນ້ອງເອີຍເນາະ. ເພິ່ນກໍເດີນທາງມາໄກ ຈາກບ້ານເພິ່ນມາກະປະມານ 3-4 ກິໂລ ພີ່ນ້ອງເອີຍ ມາເຮັດເຮືອນ ມັນກະສາຍແດ່. ມື້ວານນີ້ເພິ່ນຢຸດ ມື້ວານນີ້ບໍ່ໄດ້ມາ ພີ່ນ້ອງເອີຍ. ແລກໆເພິ່ນວ່າຊິເຮັດໃຫ້ແລ້ວແຕ່ມື້ວານນີ້ແຫຼະເນາະ ແຕ່ກໍພໍດີທາງອັນບ້ານເພິ່ນເກີດອັກຄີໄພເນາະ. ໂດຍ. ເອົາ ສະບາຍດີຊ່າງ. ໂດຍ ສະບາຍດີ. ເກີດອັກຄີໄພກະອັນທີ່ຊຸມເຮົາເດົາກັນໄວ້ ວ່າສົງໄສເປັນເຮືອນພີ່ນ້ອງຊ່າງ ແມ່ນເປະເລີຍແມ່ນບໍ່? ເນາະ ພີ່ນ້ອງທາງເມຍ ພີ່ນ້ອງທາງເມຍ ທາງແມ່ ທາງແມ່ ທາງເມຍກໍແມ່ນ ທາງແມ່ກໍແມ່ນ. ໂອ້ ໄຟໄໝ້ເຮືອນເລີຍຕິ? ໂດຍ. ອັນຕະລາຍເນາະ. ກ້ຽງຕັບບໍ່ມີຫຼືຫຍັງ. ກ້ຽງຕັບເລີຍ. ແມ່ນແຫຼະ. ສິ້ນພື້ນໜຶ່ງກໍບໍ່ມີ ສົ້ງພື້ນໜຶ່ງກໍບໍ່ມີ. ແລ້ວເຂົາໄປຢູ່ໃນໃສຊຸມື້ນີ້? ເຮັດກະທ່ອມ. ໂອ້ ເຮັດກະຕ໊ອບຢູ່. ແມ່ນ. ໂອ້ ສາມ ສອງຫຼັງ. ໄຟໄໝ້ສອງຫຼັງເລີຍ. ເອີ ຫຼັງອັນນັ້ນ ຫຼັງນ້ອຍຫັ້ນກໍໄໝ້ໝົດ ເບິດເລີຍນະ. ຫຼັງນ້ອຍນີ້ກໍເປັນເຮືອນຄົນບໍ່? ເອີ ເຮືອນຕິດກັນຫັ້ນ ເຮືອນຄົວ ເຮືອນຄົວຫັ້ນມັນໃຫຍ່ແລ້ວ. ໂອ້ ແຕ່ວ່າເປັນເຮືອນເຈົ້າດຽວ. ແມ່ນແຫຼະ. ຫຼັງຕົວໜຶ່ງຫັ້ນຫຼັງເກົ່າ ບັດນີ້ ທີສອງຫັ້ນເປັນຫຼັງໃໝ່. ຫຼັງເຮັດໃໝ່ ແລ້ວກໍມີຮ້ານອີກ. ໂດຍ ຮ້ານທຳບຸນ. ໂດຍ. ນັບແຕ່ເຄື່ອງຂອງ ເຄື່ອງຂາຍ ເຄື່ອງຫຍັງໝົດ. ອໍ ລາວຂາຍເຄື່ອງນຳເນາະ. ໂດຍ. ເຮືອນຕິດແຄມທາງບໍ່? ບໍ່. ເຮືອນນີ້ເຮົາໄປບ້ານອາລາງນີ້ບໍ່? ບ້ານຫຼັງນ້ອຍ. ທາງໃດອາລາງນ້ອຍ? ຢູ່ໃນໆ ບໍ່? ໃນຫັ້ນແຫຼະ. ທາງໄປອັນນີ້ເດ້ ເຮົາໄປທາງນີ້ກໍໄດ້ ໄປທາງແກງລີນະ ມີດອກຮ້ານນະ ຫັ້ນກໍແວະເຂົ້າເລີຍ. ບັດນີ້ຄືກາຍໂຮງຮຽນໜ້ອຍໜຶ່ງຫັ້ນກໍແມ່ນເລີຍ. ອໍ ບ້ານໃນໂນນໆ ຫັ້ນນະ. ແມ່ນແຫຼະ. ໃນທາງແກງລີນີ້. ແມ່ນແຫຼະ. ແກງລີຫັ້ນບໍ່ແມ່ນດອກ ອັນນັ້ນໄດ້ເວັ້ນເຂົ້າອີກ ແວະເຂົ້າທາງພຸ້ນດິ. ໄປທາງນີ້ລ້ຽວ ບ້ານຊອກຫຼີກນະ ວ່ານັ້ນ. ລ້ຽວຂວານີ້ຮອດຮ້ານກາງທາງ. ອໍ ຮອດຮ້ານເຂົາສອບລົດຈັກຫັ້ນເດ້ ແມ່ນນະ? ແມ່ນແຫຼະ. ແລ້ວກໍລ້ຽວເຂົ້າໄປຫັ້ນຫະ? ແມ່ນ. ໂອ້ ວ່າຊັ້ນເນາະ. ມັນກະຊ່ວງນີ້ພີ່ນ້ອງເອີຍ ອາກາດກໍແປປວນນະ. ແມ່ນ. ຫາກກັນ ມັນຖືກອາກາດແຫ້ງແລ້ວໄດ໋ເນາະ. ແມ່ນ. ແຕ່ວ່າມີຝົນມາແຊກຊ້ອນຢູ່ພີ່ນ້ອງ. ເອີ ມີຝົນ ບໍ່ໄດ້ຢູ່ ສຳມັດກະດູກກະ ກະວ່າຍັງຊິໄດ້ດອກ ສ່ຳໃດສ່ຳໜຶ່ງ ຄັນບໍ່ໄດ້ທັງເທິງທັງລຸ່ມມັນກະຊິໄດ້ດອກ. ໂອ້ ຖ້າວ່າເຈົ້າຂອງຢູ່ເນາະ. ແມ່ນແຫຼະ. ເຮືອນສອງຊັ້ນບໍ່? ບໍ່ ຊັ້ນດຽວ. ໂອ້ ເຂົາເຮັດຮ້ານຢູ່ລຸ່ມເດ້. ເພິ່ນວ່າເປັນຫຍັງ ອັນເຂົ້າຂອງເພິ່ນເສຍນີ້? ຄຳແດ່ ເປັນເງິນເປັນຄຳນີ້ເນາະ. ເງິນກໍເຂົ້າໄປ ເຂົາວ່າຫັ້ນ 100 ລ້ານ 100 ປາຍລ້ານ 100 ປາຍລ້ານກີບ. ແມ່ນແຫຼະ. ຄຳຫັ້ນກໍວ່າ 4 ເສັ້ນ ເຮັດແຕ່ເສັ້ນດຽວ ຕົວນັ້ນກະຕິກກະຕອນໝົດ. ອໍ ມັນໄໝ້ກໍແມ່ນແລ້ວ ລະລາຍເນາະ. ສ່ວນຫຼາຍຫັ້ນມັນໄໝ້ ຫັ້ນມັນໄໝ້ແຕ່ແປ້ນກໍຍັງໜ້ອຍໜຶ່ງ ສ່ຳໃດສ່ຳໜຶ່ງເນາະ. ມັນມີນ້ຳມັນໄດ້ເຂົາຂາຍຢູ່ລຸ່ມ. ອໍ ມັນເປັນເຊື້ອເພີງຢ່າງດີເລີຍ ເຊື້ອເພີງຕົວນັ້ນ ເນາະ. ມັນມີເຄື່ອງຂາຍ ໂດຍ ເຄື່ອງເຕັມຢູ່ໃນລຸ່ມນັ້ນ. ແລ້ວອັນນະບໍ່ ອັນບັດນີ້ ອັນສາເຫດນີ້ມັນເກີດຈາກຫຍັງເຂົາວ່າ? ເຂົາວ່າຫັ້ນເກີດຍ້ອນຕູ້ມັນລະລາຍ ມັນ ຕູ້ເຢັນ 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 ນັ້ນແຫຼະ. ຕູ້ເຢັນ ແລ້ວກໍມັນມີສາຍເດ້ ສາຍມັນຊັອດ ມັນຈະເປື່ອຍສາຍຫັ້ນນະ. ອໍ ບັດນີ້ຕູ້ເຢັນຫັ້ນຄືວ່າຊິໝົດນ້ຳຢາບໍ່ຈັກແຫຼະ. ຕູ້ເຢັນເປັນນ້ຳຢາແລ້ວເຂົາຍັງໃຊ້ຢູ່ເນາະ. ແມ່ນແຫຼະ ແລ້ວມັນຊັອດ. ແມ່ນແຫຼະ ມັນລະລາຍ ບັດນີ້ເຈົ້າຂອງອອກໄປກ່ຽວເຂົ້າ. ແມ່ນແຫຼະ ອອກນາໝົດ. ອໍ ອອກນາໝົດເນາະ. ປົກກະຕິເຂົາຢູ່ບ້ານເນາະ? ປົກກະຕິເຂົາຢູ່. ຮອດລະດູການກ່ຽວເຂົ້າ ຂາຍເຄື່ອງ ຄືຊິອອກກໍອອກຄາວດຽວແລ້ວກະວ່າ. ຢ້ານວ່າອອກອັນນັ້ນໄປສົ່ງເຄື່ອງ ສົ່ງອັນນັ້ນ ເຄື່ອງກິນເຄື່ອງຢູ່ວ່າ. ແລ້ວກໍໄຟໄໝ້ໝົດເລີຍເນາະ ກັບມາ. ອັນນີ້ກໍມື້ວານທາງຊ່າງເພິ່ນມາ ເພິ່ນກໍເຈີບັນຫາໄຟໄໝ້ເຮືອນພີ່ເຮືອນນ້ອງເນາະ. ໂດຍ ເລີຍບໍ່ໄດ້ມາ ມື້ນີ້ກໍເລີຍມາເຮັດໃຫ້ມັນແລ້ວຊະບັນໄດເນາະ. ໂດຍ ກໍຖືວ່າແລ້ວມື້ນີ້ແຫຼະພີ່ນ້ອງເອີຍນີ້. ແລ້ວໄກ່ມີແຕ່ງາມໆເນາະ. ໂອ້ ພີ່ນ້ອງເອີຍ ເອົາ ສະບາຍດີເດີ. ອັນນີ້ຄັບ ຕາມມາແຕ່ໃສນະຫະ? ໄກ່ ເອົາມາແຕ່ໃສໄກ່ນີ້? ມາແຕ່ຟາມໄກ່. ຟາມໄກ່. ໂດຍ ເຂົາຂາຍໂຕເທົ່າໃດນີ້ຫະ? ໝົດອັນນີ້ເຈັດໂຕ 420,000. ບ່າວພອນເອົາເງິນໃຫ້ແລ້ວບໍ່ ຫຼືວ່າຍັງ? ບ່າວພອນເອົາເງິນໃຫ້ເນາະ. ຍັງ ນ້ອຍກໍໃຫ້. ບ່າວພອນເພິ່ນຊິຈ່າຍບໍ່? ໂດຍ ຖ້າບ່າວພອນບໍ່ຈ່າຍກະຊິຈ່າຍໃຫ້. ໂດຍ ບໍ່ເປັນຫຍັງເດີ. ໂດຍ ກໍພໍຊື້ເຈັດໂຕ 420,000. ເອີ ຂັງໄວ້ກ່ອນເນາະ. ໂດຍ ເຮົາຈະຂັງໄວ້ກ່ອນ ແຕ່ວ່າເລີກຂຶ້ນເຮືອນຂຶ້ນຊານນີ້ ເຈົ້າຄິດວ່າວັນໃດມັນເໝາະ? ວັນສຸກເຂົາກະວ່າໃຫ້ກ່ອນຫາກຽມແດ່. ວັນເສົາໄດ້ບໍ່? ເລື່ອນໄປວັນເສົາ. ຫຶ? ວັນເສົາໄດ້ບໍ່? ວັນເສົາ ວັນເສົາໄດ້ບໍ່ຊ່າງ? ວັນເສົາໄດ້ບໍ່? ວັນເສົາບໍ່? ເອີ ເພາະວ່າ ອັນວັນເສົານີ້ ເບິ່ງອັນນັ້ນເດືອນນີ້ດີຈັກ ເອີ ເບິ່ງເດືອນກ່ອນ ຫາເລີກຫາຍາມດີໆກ່ອນ. ຄັນວັນສຸກນີ້ວັນທີ 16 ບໍ່ 15 ຫຼື 16 ນີ້ເນາະ. 14 14 ວັນຄານ. 15 ວັນພະຫັດ 16 ເນາະ. 16 15 ວັນພຸດ ພຸດ 15 16 17 16 ວັນພະຫັດ 17 ວັນສຸກ 18 ວັນເສົາ. ສຸກເສົາ ເດືອນເດ້ 10 ຄ່ຳ 10 ຄ່ຳພໍດີເລີຍ 10 ຄ່ຳ ວັນສຸກຮະ. ວັນສຸກ ວັນສຸກພໍດີບໍ່? ພໍດີເລີຍ 10 ຄ່ຳ ເອົາ 11 ເປັນຫຍັງວັນເສົາ? ເອີ ແຕ່ວ່າພໍດີ ອ້າວ ເດືອນ 11 ເດືອນ 11 ເຮົາໄປເອົາ 11 ເອົາ ກໍຄູ່ເນາະ ເອົາຂີກເນາະ ວ່າມັນເອົາ ເອົາຄູ່ ເດືອນ 11 ກໍຕ້ອງເອົາຄູ່. ເພິ່ນຂີກເອົາຄູ່ ຂ້ອຍຂີກເອົາຄູ່ ເອີ ໃຫ້ມັນຄູ່ ໃຫ້ມັນຄູ່. ອໍ ສະຫຼຸບແລ້ວວັນເສົາເນາະ ເພາະວ່າເຮົາຊິໄດ້ອັນ ເພາະວ່າອັນ ຜູ້ທີ່ທາງອັນ ຜູ້ໃຫຍ່ທາງອັນ ເຮົາກໍໄດ້ຄຸຍວຽກອັນງານນຳເພິ່ນ ອັນທາງຜູ້ໃຫຍ່ທາງອັນ ກໍຄືທາງແມ່ທ່ອນແກ້ວ ເພິ່ນກໍວ່າ ອັນ ໄປປຶກສາເພິ່ນວ່າຂຶ້ນເຮືອນວັນໃດ ແລ້ວເພິ່ນກໍວ່າ ແມ່ຊິໄດ້ໂອນມາໃຫ້ວັນສຸກພຸ້ນນະ ເລື່ອງເງິນເລື່ອງຫຍັງຫັ້ນນະ. ວັນເສົາກໍໄດ້ ເພາະວ່າງົບປະມານຂຶ້ນເຮືອນ ເຮົາເວົ້າພື້ນຊື່ໆ ເວົ້າພື້ນຊື່ໆ ເນາະ. ແຕ່ວ່າໄກ່ນີ້ກໍຍັງບໍ່ທັນໄດ້ຈ່າຍເນາະ. ຍັງບໍ່ທັນໄດ້ຈ່າຍບໍ່ໄກ່ນີ້? ບໍ່ ຕິດໜີ້ເຂົາກ່ອນເນາະ. ໂອ້ ເອົາໄປຂັງໄວ້ກ່ອນເດີ. ຄັນບໍ່ຈອງກໍຢ້ານເຂົາຂາຍ. ເອີ ຄັນບໍ່ຈອງກໍຢ້ານເຂົາຂາຍ. ວັນເສົາເຂົາເອົາໄປຂາຍ. ແມ່ນ. ອ້າວ ເຂົາຂາຍອອກໃນຟາມເຂົາ. ຍັງຂາຍໄດ້ແຕ່ອັນນັ້ນໃນຮ້ານອັນນັ້ນ. ໂດຍ ໂດຍ ໂດຍ. ໄກ່ຊາວຫວານຫັ້ນໂລລະ 90 ຫຼືແສນ. ພໍເອົາເນາະໄກ່ເນາະ. ພໍເອົາ. ຄັກອີ່ຫຼີພີ່ນ້ອງ ໄກ່ນີ້ ພໍດີ ພໍດີງາມ ພໍດີ ໄກ່ ບໍ່ຍາມ. ແຕ່ຕ້ອງຫາຍາງໄດ້ມາຂັງໄວ້ນີ້. ຂັງແລ້ວກໍເອົາຫຳເນາະ. ເອີ ຫຳເກືອເດີ. ຂັງໃນຕາໜ່າງເພິ່ນຫັ້ນ ແລ້ວກໍເອົາອັນນັ້ນເກືອ. ເອີ ໂອ້ ມື້ເຊົ້ານີ້ໄປຊື້ໄກ່ແຕ່ເດິກເລີຍ. ແຕ່ເດິກ ຢ້ານບໍ່ທັນ ເຂົາຂາຍອອກ. ເອີ ກະກຽມໄວ້ແຕ່ເຊົ້າໆເລີຍພີ່ນ້ອງເອີຍ. ຂ້ອຍຜູ້ດຽວ. ພໍດີກຽມໄວ້ ກຽມໄວ້ເນາະ. ໂດຍ. ຫາເລີກຫາຍາມ ແຕ່ວ່າມື້ນີ້ກະຊິແລ້ວແລ້ວແຫຼະ ເຮືອນເກົ່າວ່າເນາະ. ແລ້ວ ແລ້ວໆ ພີ່ນ້ອງເອີຍ ເບິ່ງ ຄັກອີ່ຫຼີລໍ ຝົນກໍຕົກວານ ວານມັນບໍ່ໄດ້ຮົ່ວບໍ່ ຝົນຕົກວານ? ບໍ່ມີຮອດຮົ່ວເລີຍ. ອໍ ລອງສ້າງເລີຍເນາະ ຕ້ອງລອງສ້າງເລີຍ ຕ້ອງລອງສ້າງເນາະ ບໍ່ມີບ່ອນຮົ່ວ. ໂອ້ ແຈ່ມເລີຍ ນີ້ແຫຼະ ມັນຕ້ອງແບບຊີ້ແຫຼະພີ່ນ້ອງເອີຍ ຄັກອີ່ຫຼີ. ກໍເຮັດໃຫ້ມັນຝົນຕົກແດ່ ມັນຈັ່ງໃຫ້ມັນຕົກແຮງໆ ຊິຖ້າເບິ່ງ. ໂຕນີ້ ສັງກະສີນີ້ ເຮົາຊິໃຫ້ເພິ່ນຫານສາມ ຕັດເປັນທ່ອນສັ້ນໄວ້ ແລ້ວກໍ 10 ແມັດ 40 ແລ້ວກໍ ເພື່ອມີອັນ ງົບປະມານຂ້າງໜ້າ ອັນ ໂດຍ ໃຫ້ເພິ່ນເກາະອອກໄປເປັນເຮືອນຄົວ ໂດຍ ດ້ານຫຼັງ ດ້ານຂ້າງ ພີ່ນ້ອງເອີຍເນາະ. ເຈົ້າຕັດໄວ້ແລ້ວເດີ ທ່ອນໄວ້ ຫານສາມ ສາມທ່ອນເລີຍ ເພາະວ່າອັນ ພໍດີເລີຍ ແທບຈະບໍ່ໄດ້ໄປຊື້ເລີຍສັງກະສີ ສາມທ່ອນຕົກເກົ້າແຜ່ນ ສາມສາມເກົ້າ ເກົ້າແຜ່ນເລີຍ ເກົ້າແຜ່ນນະເດ້ ພໍດີງາມເລີຍເນາະ. ແມ່ນແຫຼະ ເຫຼືອອີກ ຄົວກໍມາເຫຼືອອີກ ເຫຼືອອີກເນາະ ພໍດີ ໃສ່ຫ້ອງນ້ຳອີກ ນີ້ແຫຼະ ເວລາກໍໄດ້ສັ່ງມາເຜື່ອໄວ້ ພີ່ນ້ອງເອີຍເນາະ. ກໍນັ້ນບໍ່ງົບບໍ່ຫຼາຍເນາະ. ໃຊ້ຕົວນີ້ກໍບໍ່ເກີນເຈັດແຜ່ນ ຊຸມເຮົາໃສ່ ເຮືອນຄົວກໍບໍ່ ອັນນີ້ກະສະເພາະອັນນີ້ຫາເກືອບ 10 ລ້ານເດ້ ເກືອບ 10 ລ້ານ ມັນຖືກຢູ່ 9,460,000 ປະມານນີ້ແຫຼະພີ່ນ້ອງເອີຍເນາະ. ທາງອັນເອົາຊິງເພິ່ນພີ່ນ້ອງເອີຍ ກະດີແຫຼະພີ່ນ້ອງ ເຮົາສັ່ງມາເຜື່ອເອົາໄວ້ເນາະ ສະບາຍ ຄັນມັນໜ້ອຍເຂົາບໍ່ມາສົ່ງ. ຄັນມັນໜ້ອຍເຂົາກໍບໍ່ມາສົ່ງເນາະ. ແມ່ນ ເພາະມັນໄກ ບາງບ່ອນຫາ 12 ລ້ານພີ່ນ້ອງເອີຍ. ເວລາຫານຄູນອອກມາໃຫ້ເບິດເລີຍ 12 ລ້ານ ແຕ່ໂຕນີ້ຕໍ່ອັນນ່າ ເຮົາມາເອົາໂຕນີ້ຖືກສຸດເລີຍ ແລ້ວກໍລາຄາ ອັນນີ້ອາລູຊິງນີ້ໜາສຸດເລີຍແມ່ນບໍ່? ແມ່ນ ຂອງດີ ກໍພໍດີອັນ ທັງເບິດ 9 ລ້ານ ບາງບ່ອນທາງອັນ ບ່າວພອນ ບ່າວນ້ອຍສອບຖາມເບິ່ງ ສອງສາມຮ້ານທີ່ຜ່ານມາ 12 ລ້ານ. ມັນມີສີ່ເນາະ. ອີງຕາມບໍລິສັດວ່ານະ ບໍ່ ອີງຕາມບໍລິສັດ ແບບວ່າບາງຄົນເພິ່ນກໍຄິດໄລ່ຄ່າອັນ ຄ່າສົ່ງ ຄ່າສົ່ງແພງຫຼາຍ ອັນນີ້ຄິດໄລ່ຄ່າສົ່ງຖືກອັນນີ້. ອີງຕາມອັນນັ້ນ ເສັ້ນທາງຍາວໄກເນາະ ເສັ້ນທາງ ອັນນີ້ກໍເພິ່ນຄ່ອຍມານະ ເພື່ອຊິມາຮອດເຮົາຈົນຈະຄ່ຳພຸ້ນນະ ຄ່ອຍມາແຕ່ເຊົ້າ. ເພິ່ນບໍ່ຕັດເນາະ ຄັນເພິ່ນຕັດອັນໄວ. ແຕ່ວ່າ ກໍດີຄືກັນ ເພິ່ນສັ່ງເຜື່ອໄວ້ ແມ່ນ ແບບວ່າເພິ່ນຄຸຍ ມື້ໜ້າເວລາກໍສັ່ງ ທີ່ຈິງ ອັນນ່າ ເພິ່ນກໍເວົ້າລາວບໍ່ຄ່ອຍຊັດປານໃດ ໂທໄປເປັນຫວຽດເນາະ. ມີແຕ່ຄົນຫວຽດນີ້ ມີແຕ່ເຮົາຈົດໃຫ້ລາຍການ ຈົດລາຍການ ສົ່ງໃຫ້ເພິ່ນ ເຮົາແລ້ວ ຖ້າເວົ້າເພິ່ນບໍ່ເຂົ້າໃຈ ເພິ່ນກໍເລີຍເອົາມາເຜື່ອໄວ້ ເທົ່າໃດ 12 ແມັດ ຄືວ່າ 10 ເຜື່ອໄວ້ຫັ້ນ 40 10 ແມັດ 40 ເນາະ. ແມ່ນ ກໍເລີຍເຜື່ອໄວ້ ກໍເລີຍເພິ່ນວ່າເຜື່ອມາຕັດເອົາເອງນະ. ບໍ່ແມ່ນ 40 ເພິ່ນເຜື່ອຫັ້ນ 24 240 ແມັດ 240 ແມ່ນແຫຼະ. ທາງຕົວນັ້ນ 10 ອັນນັ້ນ 8 ແມັດ 40 ເດ້. ໂດຍ ອັນນີ້ກໍເວົ້າເລື່ອງອັນອາລູຊິງພີ່ນ້ອງເອີຍເນາະ. ໃນສ່ວນທີ່ເຫຼືອເຮົາກໍຊິໄດ້ອັນ ຖ້າວ່າມີງົບປະມານເພີ່ມເຕີມ ແລ້ວກະເຮືອນຄົວນ້ອຍໆ ເຮັດໃຫ້ເພິ່ນເນາະ ຖ້າມັນມີພີ່ນ້ອງເອີຍ ຖ້າບໍ່ມີແລ້ວກະເອົາສັງກະສີເກັບໄວ້ກ່ອນພີ່ນ້ອງເອີຍເນາະ ເອົາສ້າງເພິ່ນນີ້ເນາະ. ມີແຕ່ເສົາສາມຕົ້ນ ກັບໄມ້ຂາວກໍຍັງບໍ່ຫຼາຍ. ໄມ້ຂາວກໍໃສ່ເທົ່ານັ້ນກໍໄດ້. ໂດຍ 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 ໃສ່ເກັບໄວ້ໄມ້ອັນພວກເຫຼື້ອມນີ້ກໍໄດ້ດອກ ຂອງອັນນັ້ນກໍໄດ້ຢູ່ດອກ. ມີແຕ່ສັນຍົວ. ຍັງຂາດຈັກອັນ ເຈົ້າກ່າວວ່າ? ສັນຍົວກັບອັນນັ້ນເດ້ ປັ່ນລົມປັ່ນຊາຍ. ໂອ້ ຂະໜາດບໍ່ຫຼາຍເນາະ ກັບເສົາ. ປັ່ນລົມປັ່ນ ສັນຍົວ ຄານສອດ ອັນນັ້ນ ເສົານີ້ໃຊ້ຈັກສາມ ສອງເສົາເນາະ. ກໍສອງກໍເທົ່າໃດ ກໍສອງກໍອັນໜຶ່ງ. ສັນຍົວກໍ ຄັນວ່າຈັກໃສ່ຊ້ອນກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ. ຖ້າວ່າມີງົບພີ່ນ້ອງເອີຍ ເຂົ້າມາເຮັດຄົວ ຢາກເຮັດຄົວໃຫ້ເພິ່ນ ນີ້ເກາະໄປຫັ້ນ ກໍຍັງບໍ່ເກີນລ້ານຫຼື 2 ລ້ານນີ້ແຫຼະ ເຖິງຄ່າສ້າງຕົກກໍ 3 ລ້ານ 3 ລ້ານປາຍນີ້ແຫຼະເນາະ ເຖິງຄ່າໄມ້. ຄ່າມືສ້າງເນາະ. ນັ້ນແຫຼະ ແມ່ນແຫຼະ ຄ່າທັງໝົດເກາະອັນເຮັດ ເວົ້າອັນນັ້ນກໍ 4 ລ້ານເນາະ. ພໍດີເລີຍກັບຄ່າສ້າງ. ງົບປະມານຕົວນີ້ເນາະ ເກາະເຮືອນຄົວນີ້ກໍພໍດີເລີຍເນາະ. ຈ້າງນີ້ກໍໄດ້ ສົມມຸດວ່າຄືເຮົາເຮັດນີ້ວ່າໄມ້ຈຳນວນຕົວນີ້ ອັນວ່າຄົບເລີຍ ວ່າມີແຕ່ຄົບເຮືອນຄົວຫັ້ນ 4 ລ້ານ ກໍໃຫ້ເຖິງສ້າງເທົ່ານັ້ນເລີຍກໍໄດ້. ໄມ້ເຈົ້າຫັ້ນນະ. ແມ່ນແຫຼະ ເຖິງເຮືອນຄົວໃດ. ແມ່ນແຫຼະ. ໂອ້ ແນວນັ້ນກໍໄດ້ ໃນ 4 ລ້ານ ທັງເສົາທັງນັ້ນຈະເອົາມາເບິດເລີຍ. ແມ່ນ ໃນຈຳນວນ 4 ລ້ານ. ແມ່ນແຫຼະ. ແບບເພິ່ນເໝົາລວມເລີຍເນາະ. ກໍພໍເອົາຢູ່ພີ່ນ້ອງເອີຍ. ແມ່ນ. ອັນນີ້ກໍເວົ້າເລື່ອງອັນຕໍ່ເຮືອນຄົວໃຫ້ເພິ່ນ ພີ່ນ້ອງເອີຍ ນີ້ ຖ້າວ່າມີ ພີ່ນ້ອງເອີຍ ຖ້າບໍ່ມີກະ ເພາະວ່າທາງວາລະກະ ອັນຊິທາສີນີ້ຊ່າງ ອັນເທົ່າໃດ? ທາສີ ຄ່າທາສີ 2 ລ້ານ. ລ້ານຫ້າບໍ່ໄດ້ບໍ່ ຊິຕໍ່? ບໍ່ ລ້ານຫ້າຫັ້ນ ເຂົາຊິເວົ້າວ່າບໍ່ເຮັດລ້ານຫ້າຫັ້ນ ມັນ ອັນນີ້ມັນງາມນະ ທີ່ວ່າໃຫ້ມັນງາມເລີຍນະ ຊິໃຫ້ມັນງາມເລີຍ ໂດຍ ເພາະວ່າເຮົາ ເຮັດຫັ້ນ ບໍ່ຢາກເຮັດມັນສ່ຳໃດສ່ຳໜຶ່ງນະ ເຮັດອັນ ເຮັດໃຫ້ມັນງາມເລີຍວ່າຊັ້ນຊະ ທາສີມັນເປັນສອງເທື່ອທາ ທາເຫຼັ້ມດຽວ ສອງເຫຼັ້ມທາ ງາມເລີຍ. ເອົາວ່າຊີ້ເນາະຊ່າງ ເອົາວ່າຊີ້ກໍໄດ້ ອັນນ່າ ເຮົາຊິໃຫ້ທາສີເລີຍ ແລະ ອັນນ່າ ທາສີນີ້ ໃນລາຄາ ເຈົ້າເວົ້າເທົ່າໃດ? 2 ລ້ານ 2 ລ້ານ ລົດໄດ້ບໍ່? ຮະ? ລົດໄດ້ບໍ່? ກໍນຳໄດ້ ໃຫ້ທາສີ ສອງຄົນກໍໄດ້ຜູ້ລະລ້ານໝົດເທົ່ານັ້ນ. ເຮັດບໍ່ໄດ້ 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 ບໍ່ຖືກ ກໍຊິວ່ານັ້ນຫັ້ນ ໃຫ້ລະອຽດວ່າຊັ້ນຊະ ເຮັດລະອຽດນະ ເຮັດລະອຽດເລີຍ ແມ່ນ ແຕ່ວ່າມື້ນີ້ຫາ ອັນຊິໄດ້ອັນ ສົມມຸດວ່າເຈົ້າເຮັດເຮືອນແລ້ວແມ່ນບໍ່? ໂດຍ ຂ້ອຍກໍຊິໄດ້ຄ້າງອັນໄວ້ອີກຈັກລ້ານໜຶ່ງໄດ໋ ເພາະວ່າມັນ ເງິນມັນບໍ່ພໍ ໂດຍ ຄ່າສ້າງນີ້ ໂດຍ ແລ້ວກໍຖ້າວ່າຊິທາສີກໍຕ້ອງຖ້າເພິ່ນຝາກມາອີກປະມານວັນສຸກນີ້ແຫຼະເດີ ໂດຍ ວັນສຸກວັນເສົານີ້ແຫຼະ ຈັ່ງຊິທາເນາະ. ຖ້າວ່າເຈົ້າຢາກທາສີກ່ອນກະ ສະນັ້ນກໍເອົາເງິນສ້າງກ່ອນກໍໄດ້ ຖ້າໄປຊື້ສີມາແລ້ວມາລອບໜ້າກໍຈ່າຍເລີຍ ໂດຍ ໄດ້ບໍ່ໄປຊະ? ເຈົ້າກໍຖ້າເຈົ້າແລ້ວ ແລ້ວກໍມີແຕ່ມາຮັບເອົາເງິນວັນສຸກ ເພິ່ນພາມາມື້ຂຶ້ນເຮືອນ. ຈັ່ງໄດ້ຊື້ພຸ້ນແຫຼະ ຢູ່ສີທັງໝວກ. ສີໃດ? ໂດຍ ສີຢູ່ນີ້ເປັນແນວໃດ? ຄືບໍ່ເອົານີ້? ບໍ່ໄດ້ດອກ ນີ້ສີມັນຄືສີອັນນີ້ເດ້ ສີປັນລົມ ທາບໍ່ໄດ້ດອກ ມັນສີຕາຍ. ອໍ ເຮົາກໍເອົາຢູ່ ສະວ່າຢູ່ສູນມັນນະ ສູນສີ ສູນສີມີຢູ່ຫັ້ນເນາະ. ຢູ່ນັ້ນເດ້ ສີທັງໝວກ ບ່ອນຫຍັງ ສາຂາອຸທຸມພອນບໍ່? ອະສະພອນ. ໂອ້ ມັນ ເຂົາເອີ້ນວ່າຄັງສີໂລດເນາະ. ແມ່ນເລີຍ ເລືອກມີທຸກຊະນິດເນາະ. ແມ່ນ. ຮ້ານອື່ນກໍມີຢູ່ ຫາກມັນບໍ່ຮັບປະກັນນະສີ. ໂອ້ ແມ່ບັນໄດເນາະ ຕົວນີ້ເນາະ. ສີແບບໃດຈັກອັນນະ ກໍຊິວ່າແນວນັ້ນນະ. ແມ່ບັນໄດມາພີ່ນ້ອງ ອັນເຂົາວ່າສີນີ້ແມ່ນບໍ່? ແມ່ນແຫຼະ. ດຽວໆ ເວົ້າເລື່ອງສີກ່ອນພີ່ນ້ອງເອີຍ ແປັບໜຶ່ງ. ດຽວຊະ ເອົາ ມານີ້ແມ່ ຕໍ່ມານີ້ ມາ ກະນີ້ແຫຼະ ກະເປັນຂ່າວດີເດີ ກະຊິມາແຈ້ງເຈົ້າອີກທີນັ້ນແຫຼະ ຊ່າງວ່າເນາະ ເລື່ອງອັນນີ້ແຫຼະພີ່ນ້ອງເອີຍ ເລື່ອງສີນີ້ແຫຼະ ເພິ່ນກໍວ່າຊິທາໃຫ້ເດີ. ໂດຍ. ມັກບໍ່? ມັກ. ດີໃຈຢູ່ບໍ່? ດີໃຈ. ເພິ່ນຊິເຮັດສີໃຫ້ໄດ໋. ໂດຍ. ສີເຮືອນງາມໆໃຫ້ເນາະ. ໂດຍ. ແລະຄວາມຄິດຂອງເຈົ້າ ເຈົ້າມັກສີຫຍັງ ແບບສີທີ່ເຈົ້າມັກນະ? ເພິ່ນຊິໄດ້ບອກຊ່າງເພິ່ນ ໃຫ້ເພິ່ນໄປເອົາມາເລີຍ. ສີຫຍັງ? ສີທາໃໝ່ເລີຍ. ອ້າວ ສີໃໝ່ບໍ່? ສີທາໃໝ່ເລີຍຄັກ. ບໍ່ມັກບໍ່ ສີຄືໃດອັນນັ້ນ ຢູທູບຫັ້ນ? ສີແບບໃດ? ຂຽວ ແບບສີຟ້າໆ. ອໍ ສີຟ້າອ່ອນ. ຟ້າອ່ອນ ເຈົ້າມັກວ່າຊັ້ນບໍ່? ໂດຍ. ມັກສີຟ້າອ່ອນ. ເອົາຊ່າງມາພີ້ເລີຍ ມາພີ້ເລີຍ. ອັນເພິ່ນມັກສີຟ້າອ່ອນເດີ. ໂດຍ ໂດຍ ໂດຍ. ງາມ ງາມເນາະ. ສີຄືສີອັນນັ້ນ ເຂົາທາເຮືອນ ປົກນະ ປົກອັນນີ້. ສີນ້ຳ ເປັນຖັງ ຖັງໃຫຍ່ຫັ້ນ. ບັດອັນມັນທາແປ້ນມັນເປັນສີນ້ຳມັນເດ້. ມັນເປັນສີນັ້ນເດ້ ມັນເປັນສີຄືສີຫັກ ທາຫັກມັນແບບຄືສີຟ້າອ່ອນນັ້ນແຫຼະ. ທາແບບ ເຈົ້າຄິດວ່າຈັກຖັງ? ສີ ຖັງ ຖັງໜຶ່ງຊິພໍຢູ່ດອກ. ຖັງໜຶ່ງ ຖັງເທົ່າໃດລາຄາມັນ? ຍັງບໍ່ຮູ້ຕົວນີ້. ຖາມລາຄາເດີ. ໂດຍ ໂດຍ. ແລ້ວແຕ່ຊິເຊັດຫາທາງອັນນັ້ນ ບໍລິສັດສີກ່ອນ. ເຈົ້າໄປເບິ່ງບໍລິສັດສີ ແລ້ວກະເຈົ້າເອົາເງິນເຈົ້າອອກມາກ່ອນກໍໄດ້. ໂດຍ ໂດຍ. ໂດຍ ແຕ່ວ່າອັນຂຽນບິນຂຽນລາຍລະອຽດມາໃຫ້ກ່ອນເດີ. ໂດຍ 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 ໂດຍ. ເຂົາຊິແຊັດຫາຖາມເພິ່ນ ແລ້ວກໍໃຫ້ເພິ່ນຂຽນບິນ ແລ້ວກໍຊິໄປຮັບເອົາຢູ່ນີ້. ຢູ່ທາງແບງ ອັນນັ້ນນາຊາຍນີ້. ໂອນເງິນໃຫ້ເພິ່ນ. ໂດຍ ໂດຍ ໂດຍ. ສະນັ້ນກະມື້ນີ້ອັນຄອນແລ້ວກະຊິມອບເງິນໃຫ້ເຈົ້າ. ໂດຍ. ມອບໃຫ້ເຈົ້າ ແລ້ວກະອັນຄ່າສ້າງເນາະ. ໂດຍ. ແລ້ວກະບັດເອົາໄວ້ຄ່າທາສີເນາະ ຄ່າທາສີຕ່າງຫາກ ຖ້າຜູ້ທີ່ເພິ່ນຝາກມາກ່ອນເນາະ ລວມທັງງົບທາຊົງທາສີຫັ້ນແຫຼະພີ່ນ້ອງເອີຍ. ກະອັນນີ້ມາແຈ້ງຂ່າວດີເພິ່ນວ່າເນາະ ທາງອັນຄຳຕາເພິ່ນ ກະຊິທາສີລວດເລີຍ ຫຼືວ່າຊິທານັ້ນໂຕນີ້? ຫຶ? ທາຊັບເອົາບໍ່? ເຈົ້າວ່າຄິດວ່າຊັບບໍ່? ຖ້າຊັບນີ້ຊ່າງມັກສີຫຍັງ? ຊັບສີ ຊັບລູກຕິ່ງນີ້ສີຫຍັງເອົາ? ຖ້າຊັບນີ້ເຮົາກໍຕ້ອງສີກະປ໋ອງນ້ອຍເດ້. ບ່ອນຂະໜາດນ້ອຍ. ເອົາສີບົວເນາະ. ສີບົວເນາະ. ແມ່ນແຫຼະ. ເຈົ້າມັກບໍ່? ແມ່ນ ມັກ. ເອົາ ເອົາຕາມນັ້ນ ເຈົ້າຄິດວ່າມັນຊິເຂົ້າກັບສີຜ້າອ່ອນ ທັບສີບົວ. ໂດຍ. ເນາະ ນັ້ນແຫຼະ ກະນີ້ແຫຼະ ກະພໍດີທາງຜູ້ໃຫຍ່ເພິ່ນກະໂທມາ ມື້ຄືນນີ້ເພິ່ນໂທມາ ເພິ່ນກະວ່າຢາກທາສີທາຫຍັງໃຫ້ແດ່ ແຕ່ວ່າເລື່ອງຄ່າສ້າງມັນກະຍັງ ມັນກະຊິບໍ່ພໍປະມານລ້ານໜຶ່ງນີ້ແຫຼະ ແຕ່ເຮົາກໍບໍ່ທັນໄດ້ຖາມອັນທີມງານເບິດດອກເນາະ ແຕ່ວ່າຜູ້ໃຫຍ່ເພິ່ນກໍເລີຍໂທມາຖາມມື້ຄືນວ່າຄ່າສ້າງພໍບໍ່ ເພິ່ນ ອັນ ເຮົາກໍເລີຍວ່າບໍ່ພໍ ກໍຍັງປະມານລ້ານໜຶ່ງແຫຼະເພິ່ນວ່າ ສະນັ້ນກະອັນຄ້າງໄວ້ ແລ້ວກໍໃຫ້ເພິ່ນທາສີເລີຍຫຍັງນະ ປະມານນີ້ນະ. ທາສີ ແລ້ວກໍໃຫ້ເພິ່ນເອົາສີມາທາເລີຍ. ຖ້າແລ້ວ ແລ້ວກໍຊຸມເຈົ້າກໍອັນ ເມືອອັນເບິ່ງສີເບິ່ງຫຍັງເດີ. ໂດຍ ຈັດການສີເລີຍເນາະ. ກໍເພິ່ນວ່າຊິພາກມາປະມານວັນສຸກວັນເສົານີ້ແຫຼະ ມື້ຂຶ້ນເຮືອນນີ້ແຫຼະເນາະ. ກໍພໍດີຊິມອບໃຫ້ຄ່າສ້າງເລີຍມື້ນະ. ດີໃຈບໍ່? ດີໃຈ. ນັ່ງ ດີໃຈຫຼາຍ. ອັນ ງຽບຢູ່ ເປັນໃດ ອັນ ນານາໄປໂຮງຮຽນແລ້ວ? ໄປໂຮງຮຽນ. ໄປໂຮງຮຽນແຫຼະພີ່ນ້ອງເອີຍເນາະ. ທາງບໍ່ຫຼ້າກະດີມົກດີໃຈນຳເດີ ນຳຊຸມເຈົ້າ. ທາງຊ່າງເພິ່ນກະຊິໄດ້ລົງມືພີ່ນ້ອງເອີຍເນາະ ເຮັດບັນໄດເນາະ. ຂັ້ນຕອນສຸດທ້າຍພີ່ນ້ອງເອີຍເນາະ ມື້ນີ້ກະຊິໄດ້ອັນນ່າ ມອບເງິນໃຫ້ເພິ່ນນຳ ຖ້າເພິ່ນແລ້ວ ແລ້ວກະຊິໄດ້ມາຕິດຕາມເບິ່ງເລື່ອງຂອງສີນຳແດ່ເນາະ. ເວລາກໍເວົ້າໄປຄ່າວໆເນາະ ແຕ່ວ່າທາງຜູ້ໃຫຍ່ເພິ່ນກໍໂທມາປຶກສາມື້ຄືນນີ້ເນາະພີ່ນ້ອງເນາະ. ກໍຕ້ອງຂອບບຸນຂອບຄຸນເດີທາງຜູ້ໃຫຍ່ເນາະ ທີ່ວ່າໃຫ້ຄວາມເມດຕາສົງສານທາງອັນຄອບຄົວເນາະ ຄອບຄົວອັນຂອງແມ່ຄຳຕາກັບນ້ອງແນນນາ ພີ່ນ້ອງເອີຍເນາະ. ອັນ ຂໍໃຫ້ຜູ້ໃຫຍ່ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ຜູ້ໃຫຍ່ທານໄປແລ້ວ ຂໍໃຫ້ເກີດບຸນກຸສົນເດີ ບຸນກຸສົນອັນຍິ່ງໃຫຍ່ເນາະ. ໄດ້ຄຳຂາຍຍາຍມີເດີ ອາຍຸໝັ້ນຂວັນຍືນເດີ. ໂດຍ ໂດຍເນາະ ຄືວ່າບຸນກຸສົນນັ້ນ ຜົນບຸນເນາະ ທີ່ຜູ້ໃຫຍ່ເພິ່ນສ້າງມາ ຂໍໃຫ້ເພິ່ນໄດ້ຮັບເຕັມໆເນາະ ຕອບແທນເພິ່ນເນາະ ກັບໄປ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເດີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ອັນບຸນກຸສົນຄຸ້ມຄອງເນາະ ໃຫ້ໄປລອດປອດໄພ ໃຫ້ຕະຫຼອດຮອດເຖິງເນາະ. ອ້າວ ພີ່ນ້ອງເອີຍເນາະ ກະນີ້ແຫຼະສະພາບເຮືອນຊານເພິ່ນ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າອັນທາງຊ່າງເພິ່ນກະຊິເຮັດຂັ້ນຕອນສຸດທ້າຍກໍຄືບັນໄດ ພີ່ນ້ອງເອີຍເນາະ. ທາງວາລາກະຊິໄດ້ມາຕິດຕາມເບິ່ງອີກທີໜຶ່ງ ຫຼັງຈາກເພິ່ນເຮັດແລ້ວເນາະ ຂັ້ນຕອນສຸດທ້າຍບັນໄດ ແລ້ວກະຊິໄດ້ມອບເງິນມອບຄຳໃຫ້ເພິ່ນເນາະ ພີ່ນ້ອງເນາະ. ບັນໄດນີ້ ຕາມຫຼັກແລ້ວນີ້ ບັນໄດນີ້ມັນຕ້ອງມີລູກຕິ່ງເດ້ເນາະ ລູກຕິ່ງໃຫຍ່ແມ່ນບໍ່? ຄືວ່າບໍ່ ຮະ? ບໍ່ມີ ບໍ່ມີ ຍັງບໍ່ທັນມີເນາະ. ປົກກະຕິມີ ແຕ່ວ່າເພິ່ນວ່າໃສ່ໄມ້ທຳມະດາກໍໄດ້. ໂອ້ ບ່າວພອນວ່າໃສ່ໄມ້ທຳມະດາເນາະ. ອັນນີ້ກໍຄືທາງບ່າວພອນເພິ່ນເວົ້າເນາະ. ເພິ່ນວ່າງົບບໍ່ມີ. ອໍ ໂດຍ ໂດຍ ມີຂ້າງເທິງຂ້າງນີ້ ແຕ່ອັນນີ້ເທິງໃສ່ຕົວນີ້ກໍໄດ້. ໂອເຄຊັ້ນເນາະ. ອັນນີ້ເຫຼືອແຕ່ຂ້າງລຸ່ມ ຂ້າງລຸ່ມກໍແຕ່ງເອົາໜ້ອຍໜຶ່ງກໍໄດ້ເນາະ. ໄດ້ ແຕ່ລູກຕິ່ງ ໂອ້ ໄດ້ຢູ່. ໄດ້ ໂອເຄ ຊັ້ນນະ ກະບໍ່ມີຫຍັງຫຼາຍດອກຊະ ກະທາງຊ່າງເພິ່ນກະອັນເກັ່ງຢູ່ດອກພີ່ນ້ອງ ອັນໃນການເຮັດລູກຕຸກລູກຕິ່ງເນາະ ເຄີຍສຽດລູກຕິ່ງມາກ່ອນ. ອ້າວ ພີ່ນ້ອງເອີຍເນາະ ນີ້ແຫຼະ ເຮົາກະຊິໄດ້ມາຕິດຕາມອີກຈັກໜ້ອຍກ່ອນເນາະ ແລະທາງວາລາກະບໍ່ມີຫຍັງຫຼາຍ ກະໄດ້ມາແຈ້ງຂ່າວດີເພິ່ນເພີ່ມເຕີມຫັ້ນແຫຼະພີ່ນ້ອງເອີຍເນາະ ເລື່ອງຂອງອັນຄ່າສ້າງ ແລະກະເລື່ອງຂອງທາສີເນາະ ກະທາງຜູ້ໃຫຍ່ເພິ່ນກະໄດ້ອັນໂທມາ ແລະກະວ່າຊິໄດ້ອັນທາສີໃຫ້ເພິ່ນວ່າເນາະ ແລະກະວາລາກະເລີຍມາແຈ້ງຂ່າວດີເນາະ ທາງອັນແມ່ຄຳຕາເພິ່ນພີ່ນ້ອງເອີຍເນາະ. ກະໂອເຄເນາະ ຄລິບນີ້ກະບໍ່ມີຫຍັງຫຼາຍ ກະຊິໄດ້ອຳລາພາຈາກກ່ອນເດີ ດຽວຊິມາຕິດຕາມເບິ່ງໃໝ່ອີກທີ ຕອນເພິ່ນເຮັດອັນບັນໄດພີ່ນ້ອງ. ຕອນນີ້ເພິ່ນກະກຳລັງກົບ ອັນແປງກົບຢູ່ພີ່ນ້ອງເອີຍ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພໍ້ກັນໃໝ່ພີ່ນ້ອງເອີຍ ຄລິບໜ້າ ບາຍບາຍພີ່ນ້ອງເອີຍ.